ສະບາຍດີພີ່ນ້ອງ ສຳລັບໃນຊ່ວງນີ້ເນາະ ອີກຊ່ວງໜຶ່ງທີ່ໄດ້ມີໂອກາດໄດ້ມາແບ່ງປັນກັບພີ່ນ້ອງ ກໍເປັນໂອກາດດີ ແລະ ວັນນີ້ກໍຈະມີພະຄຳຂອງພະເຈົ້າມາໜູນໃຈແກ່ພີ່ນ້ອງເນາະ ຢູ່ໃນລູກາບົດທີ 10 ຂໍ້ 17 ຫາ 18 ເຮົາຈະເບິ່ງໄປນຳກັນ ຈະອ່ານ ແລະ ສົນທະນາໄປ ແບ່ງປັນກັບພີ່ນ້ອງໄປສັ້ນໆເນາະ ໄປເອົາແບບຊ້າໆ ບໍ່ໄວ ແລະ ບໍ່ຍາວ. ກໍເປັນເວລາຫຼາຍເດືອນແລ້ວບໍ່ໄດ້ອັດວິດີໂອເນາະ ກໍຄິດວ່າພີ່ນ້ອງບາງຄົນກໍລໍຄອຍວ່າ ໂອ້ ວິດີໂອຕົວໃໝ່ຈະອອກມາຍາມໃດ. ຫຼາຍຄົນກໍຂຽນມາ ຫຼາຍຄົນກໍຖາມ ຫຼາຍຄົນກໍ ພີ່ນ້ອງຢູ່ລາວບາງຄົນກໍວ່າ ໂອ້ ບໍ່ມີຊີດີບໍເນາະ. ກໍໃຫ້ພີ່ນ້ອງອະທິຖານເນາະ ເພາະວ່າມັນກໍມີຫຼາຍແນວຫຼາຍສິ່ງທີ່ຍັງຫຍຸ້ງຍາກ ແລະ ຍັງຄາຢູ່ ແລ້ວກໍບໍ່ມີໂອກາດທີ່ຈະພັດທະນາໃນດ້ານເທັກໂນໂລຈີປານໃດ ແຕ່ກໍຈະເຮັດທຸກສິ່ງຢ່າງເພື່ອຜົນປະໂຫຍດຂອງຄົນຂອງພະເຈົ້າເນາະ ຕໍ່ຊຶ່ງກັນແລະກັນ ເພື່ອອານາຈັກຂອງພະເຈົ້າ ເພື່ອຄົນຂອງພະເຈົ້າໄດ້ຮັບການເລົ້າໂລມ ປັບປຸງ ແກ້ໄຂ ເສີມສ້າງຂຶ້ນ. ເຖິງວ່າອາດຈະໃຊ້ວິດີໂອທີ່ບໍ່ເປັນມາດຕະຖານ ທີ່ມີລະດັບທີ່ມີຄຸນນະພາບສູງ ແຕ່ກໍຈະເຮັດທຸກສິ່ງຢ່າງເນາະ ເຮົາມີສິ່ງໃດກໍຈະເອົາສິ່ງນັ້ນອອກມາໃຊ້ເພື່ອຖວາຍກຽດພະເຈົ້າ ແລະ ເພື່ອເສີມສ້າງຊຶ່ງກັນແລະກັນ. ວັນນີ້ຈະໄດ້ສົນທະນາກັບພີ່ນ້ອງ ຈະໄດ້ແບ່ງປັນກັບພີ່ນ້ອງ ຈະໃຊ້ຫົວຂໍ້ວ່າ ພວກເຮົາມີສິດທິອຳນາດທີ່ຢູ່ເໜືອຊາຕານ ຫຼື ເຮົາຈະເວົ້າວ່າ ພວກເຮົາມີສິດທິອຳນາດທີ່ສາມາດ ທີ່ມີໄຊຊະນະຢູ່ເໜືອກຳລັງຂອງສັດຕູ ຄືຝ່າຍວິນຍານ ຄືຊາຕານ ຄືວິນຍານຊົ່ວ. ເຮົາຈະເບິ່ງໄປນຳກັນວ່າ ມັນເປັນຄວາມຈິງບໍ່ ທີ່ເຮົາເປັນມະນຸດຢູ່ໃນໂລກນີ້ ເຮົາສາມາດທີ່ຢູ່ເໜືອບັນຫາ ແລະ ຢູ່ເໜືອອຸປະສັກ ຢູ່ເໜືອການທົດລອງ ແລະ ອຳນາດຂອງຝ່າຍວິນຍານຊົ່ວ ຄືຜີ ຫຼື ຊາຕານ ວິນຍານຊົ່ວທັງຫຼາຍທີ່ມັນໝູນວຽນຢູ່ໃນໂລກແຫ່ງນີ້ ທີ່ມັນຄອຍພະຍາຍາມທີ່ຈະທຳລາຍມະນຸດໃນໂລກແຫ່ງນີ້ເນາະ. ເພາະພະຄຳພີກໍເວົ້າ ນີ້ຄືກິດຈະການຂອງຊາຕານ ຢູ່ໃນໂຍຮັນ ຫຼືວ່າຢອນ ບົດທີ 10 ຂໍ້ 10 ຂະໂມຍມາ ລັກ ຂ້າ ແລະ ທຳລາຍ. ກິດຈະການໃຫຍ່ຂອງຊາຕານສາມຢ່າງ ລັກ ຂ້າ ທຳລາຍ. ການຂ້າຟັນລັນແທງ ການລັກ ການທຳລາຍທຸກສິ່ງຢ່າງ ບໍ່ວ່າຈະເປັນເລື່ອງຄອບຄົວ ຊີວິດການແຕ່ງງານ ບໍ່ວ່າຈະເປັນເລື່ອງຮ່າງກາຍ ຫຼື ສຸຂະພາບ ຫຼາຍສິ່ງຫຼາຍຢ່າງ ຄວາມສຳພັນ ຫຼາຍສິ່ງຫຼາຍຢ່າງ. ນີ້ຄືກິດຈະການຂອງຊາຕານ ໂລກໄພໄຂ້ເຈັບ ອຸປະສັກບັນຫາທີ່ມັນ ຄວາມເຈັບປວດ ຄວາມຕຶງຄຽດ ຄວາມນ້ອຍອົກນ້ອຍໃຈ ຄວາມທໍ້ແທ້ໃຈ ຄວາມໝົດຫວັງ. ນີ້ ສິ່ງເຫຼົ່ານີ້ມັນເປັນການກະທຳງານຂອງວິນຍານຊົ່ວຢູ່ເບື້ອງຫຼັງ ທີ່ມະນຸດເປັນລ້ານໆທີ່ຍັງບໍ່ເຂົ້າໃຈໃນສິ່ງເຫຼົ່ານີ້. ສະນັ້ນເຮົາຈະເບິ່ງໃນພະຄຳຂອງພະເຈົ້າວ່າ ພວກເຮົາທີ່ເປັນມະນຸດ ໂດຍສະເພາະທີ່ເຊື່ອໃນພະເຈົ້າ ເຊື່ອໃນອົງພະເຢຊູຄຣິດເຈົ້າ ມີພະວິນຍານຂອງພະເຈົ້າປະທັບຢູ່ໃນຊີວິດຂອງເຮົານີ້ ເຮົາສາມາດມີໄຊຊະນະໄດ້ບໍ່? ເຮົາສາມາດມີກຳລັງທີ່ຢູ່ເໜືອເຫຼົ່າສັດຕູ ຫຼື ເຫຼົ່າວິນຍານຊົ່ວນັ້ນ? ເຮົາສາມາດມີສິດທິອຳນາດທີ່ທັບມ້າງກິດຈະການຂອງຊາຕານໄດ້ບໍ່? ພີ່ນ້ອງທີ່ຮັກ ເຮົາເບິ່ງໃນພະຄຳຂອງພະເຈົ້າ ເບິ່ງໃນພະຄຳຂອງພະເຈົ້າ. ວັນນີ້ຈະໃຫ້ບອກວ່າ ພວກເຮົາມີກຳລັງທີ່ຢູ່ເໜືອສັດຕູ ສາມາດທັບມ້າງທຳລາຍກິດຈະການຂອງຊາຕານ. ເຮົາເບິ່ງນຳກັນເດີ ເບິ່ງກັນໃນລູກາບົດທີ 10 ຂໍ້ 17 ຫາ ບົດທີ 10 ຂໍ້ 17 ຫາ 18 ເອົາສາມຂໍ້ຊະ ຫາ 19 ເປັນຄຳເວົ້າຂອງພະເຢຊູ ຝ່າຍ 72 ຄົນ ໄດ້ມາຫາ ໄດ້ກັບຄືນມາທູນພະອົງວ່າ ນາຍເອີຍ ເຖິງວ່າຜີຮ້າຍກໍຍອມເຊື່ອຟັງພວກຂ້ານ້ອຍ. ພວກຂ້ານ້ອຍນີ້ເປັນສາວົກຂອງພະເຢຊູ 72 ຄົນທີ່ອອກໄປປະກາດ. ເມື່ອເຂົາອອກໄປປະກາດແລ້ວ ເຂົາກໍມີການໄລ່ຜີ ເຂົາກໍມີການວາງມື ການຢຽວຢາຮັກສາ ການປົດປ່ອຍເກີດຂຶ້ນ ການອັດສະຈັນເກີດຂຶ້ນ. ແລ້ວຄົນເຫຼົ່ານີ້ເຂົາກັບມາຫາພະເຢຊູ ແລ້ວລາຍງານຕໍ່ພະເຢຊູວ່າ ແມ້ແຕ່ຜີຮ້າຍນະ ກໍຍັງຟັງຄວາມພວກຂ້ານ້ອຍ. ແລ້ວເບິ່ງຕໍ່ໄປ ພະເຢຊູເວົ້ານະ ຂໍ້ 18 ເຮົາໄດ້ເຫັນຊາຕານຕົກມາຈາກຟ້າເໝືອນຟ້າແມບ ແລະ ເບິ່ງແມ້ ເຮົາໄດ້ໃຫ້ພວກທ່ານ ພວກທ່ານຢູ່ນີ້ເວົ້າເຖິງຄົນທີ່ເຊື່ອໃນພະເຢຊູ. ແນ່ນອນໃນຊ່ວງນັ້ນ ພະເຢຊູເວົ້າກັບສາວົກ 72 ຄົນນະ ວ່າ ເຮົາໄດ້ໃຫ້ພວກທ່ານມີອຳນາດຢຽບງູ ແລະ ແມງງອດ. ພະຄຳພີວ່າ ພະເຢຊູໃຫ້ຄົນຂອງພະເຈົ້າ ຜູ້ຮັບໃຊ້ ມີອຳນາດຢຽບແມງງອດ ແລະ ໃຫ້ອຳນາດເໜືອກຳລັງ ຂອງສັດຕູ, ບໍ່ພຽງແຕ່ຢຽບມັນ, ແຕ່ໃຫ້ມີກຳລັງອຳນາດເໜືອສັດຕູ. ແມງງອດ ຫຼື ງູນີ້ ກຳລັງເປັນການປຽບທຽບ ເປັນວິນຍານຊົ່ວ, ເປັນຜີ, ເປັນຊາຕານ. ນີ້ຄືການປຽບທຽບ. ຄັນເວົ້າອີກຢ່າງໜຶ່ງ, ພະເຢຊູໃຫ້ອຳນາດເຮົາທີ່ສາມາດຢຽບຊາຕານ, ຢຽບງູ, ຢຽບແມງງອດ ຄືຜີ, ຄືເຫຼົ່າວິນຍານຊົ່ວ, ແລະ ໃຫ້ອຳນາດເໜືອກຳລັງຂອງສັດຕູ. ກົນອຸບາຍຂອງສັດຕູ ທຸກສິ່ງຢ່າງນະ ມັນຈະມີກົນອຸບາຍ, ມັນຄິດວ່າມັນຈະມີພະລັງກຳລັງອັນໃດກໍແລ້ວແຕ່, ແຕ່ພະຄຳພີບອກວ່າ ພະເຈົ້າໃຫ້ເຮົາມີອຳນາດເໜືອກຳລັງສັດຕູ. ສະນັ້ນ ພີ່ນ້ອງທຸກຄົນທີ່ຟັງ, ທີ່ເຊື່ອໃນພະເຈົ້າ, ເປັນລູກຂອງພະເຈົ້າ, ພວກເຮົາທັງຫຼາຍມີອຳນາດ, ມີກຳລັງທີ່ຢູ່ເໜືອສັດຕູ. ສັດຕູຄືເຫຼົ່າວິນຍານຊົ່ວ. ອັນນີ້ເຮົາບໍ່ໄດ້ເວົ້າເຖິງມະນຸດ, ບໍ່ໄດ້ເວົ້າເຖິງມະນຸດ, ແຕ່ເວົ້າເຖິງເຫຼົ່າວິນຍານຊົ່ວໃນໂລກແຫ່ງນີ້. ພີ່ນ້ອງທີ່ຮັກ, ພະຄຳພີເວົ້າເອງນະ, ແລະ ບໍ່ມີອັນໃດເຮັດອັນຕະລາຍແກ່ພວກທ່ານ. ນີ້ເປັນຄຳໝັ້ນສັນຍາຂອງພະເຢຊູ, ນີ້ເປັນສິດທິອຳນາດທີ່ພະເຈົ້າມອບໝາຍໃຫ້ແກ່ຄົນຂອງພະເຈົ້າ, ຜູ້ທີ່ເຊື່ອ ແລະ ວາງໃຈໃນພະອົງ. ຄຣິສຕຽນທີ່ບັງເກີດໃໝ່, ມີພະວິນຍານບໍລິສຸດຂອງພະເຈົ້າ. ພີ່ນ້ອງທຸກຄົນ, ພວກເຮົາມີສິດທິອຳນາດໂດຍນາມຊົງລິດຂອງພະເຢຊູ, ເພາະນີ້ເປັນພະສັນຍາ, ເປັນຄຳເວົ້າຂອງພະເຢຊູເອງວ່າ ພະອົງໄດ້ໃຫ້ພວກເຮົານີ້ມີອຳນາດ, ມີ power ທີ່ສາມາດທີ່ຈະຢຽບງູ ແລະ ແມງງອດ, ເວົ້າເຖິງຊາຕານ, ເວົ້າເຖິງສັດຕູ, ເວົ້າເຖິງເຫຼົ່າວິນຍານຊົ່ວ ແລະ ໃຫ້ມີອຳນາດເໜືອກຳລັງສັດຕູ. ພີ່ນ້ອງທີ່ຮັກ, ພວກເຮົາຄົນລາວຄົນໄທ ຫາໄດ້ເຊື່ອພະເຈົ້າບໍ່ໄດ້ດົນນານ. ການຮຽນຮູ້, ການເຕີບໂຕ, ຄວາມເຂົ້າໃຈຂອງເຮົາ ມັນກໍຄ່ອຍໆຂຶ້ນ, ມັນຍັງບໍ່ໄດ້ກວ້າງໄກ, ມັນຍັງບໍ່ໄດ້ເພີ່ມທະວີຄູນຂຶ້ນ. ສະນັ້ນຈຳເປັນເຮົາຕ້ອງຮຽນຮູ້ໄປຫຼາຍມຸມມອງ, ໂດຍສະເພາະເລື່ອງການຕໍ່ສູ້ສົງຄາມຝ່າຍວິນຍານ, ໂດຍສະເພາະເລື່ອງການໃຊ້ສິດທິອຳນາດໃນນາມພະເຢຊູ, ໃນຖ້ອຍພະຄຳຂອງພະເຈົ້າ, ໂດຍລິດເດດຂອງພະວິນຍານ, ໂດຍເລືອດຂອງພະເຢຊູນີ້. ຫຼາຍຄົນຄຣິສຕຽນເຮົາບໍ່ຄ່ອຍໃຊ້. ເມື່ອເຮົາບໍ່ເຂົ້າໃຈເລື່ອງສິດທິອຳນາດ, ເມື່ອເຮົາບໍ່ເຂົ້າໃຈສິດທິທີ່ພະເຈົ້າມອບໝາຍແກ່ເຮົາ ໂດຍນາມຊົງລິດຂອງພະເຢຊູດ້ວຍຄວາມເຊື່ອນີ້ນະ, ເຮົາສາມາດສັ່ງພູເຂົາ, ເຮົາສາມາດກຳຈັດວິນຍານຊົ່ວ, ເຮົາສາມາດຜູກມັດ, ເຮົາສາມາດທັບມ້າງກິດຈະການ ຫຼືວ່າແຜນການຂອງຊາຕານ ໂດຍນາມຊົງລິດຂອງພະເຢຊູ ດ້ວຍພະລັງອະທິຖານໄດ້. ພີ່ນ້ອງເຮັດໄດ້. ຂໍພຽງແຕ່ເຮົາເຊື່ອໃນຖ້ອຍພະຄຳຂອງພະເຈົ້າ. ເຮົາບໍ່ໄດ້ເຊື່ອໃນທິດສະດີ ຫຼື ຄວາມຮັບຮູ້ຈາກບ່ອນອື່ນ, ຈາກຄຳສອນຂອງພະເຢຊູ. ພະເຢຊູເວົ້າເອງວ່າ ພະເຢຊູໃຫ້ພວກເຮົານີ້ມີກຳລັງຫຍັງ? ມີອຳນາດຢຽບ, ມີອຳນາດຢຽບງູ ແລະ ແມງງອດ ແລະ ມີອຳນາດເໜືອກຳລັງສັດຕູ. ໃນພະຄຳຂອງພະເຈົ້າ ຢູ່ໃນມາລະໂກບົດທີ 16 ນະ, ບົດທີ 16 ຂໍ້ 17 ເຂົາເວົ້າຢ່າງຊັດເຈນວ່າ ໝາຍສຳຄັນຈະເກີດຂຶ້ນກັບຜູ້ເຊື່ອ, ເຂົາຈະຂັບໄລ່ຜີອອກໃນນາມຂອງເຮົາ. ພະເຢຊູເອງເວົ້າ. ສະນັ້ນ ພະເຢຊູໃຫ້ສິດທິແກ່ເຮົາແລ້ວ. ພະຄຳພີຕອນນີ້ບໍ່ໄດ້ບອກວ່າໝາຍສຳຄັນຈະເກີດຂຶ້ນກັບນັກເທດ, ກັບບັນດາອາຈານ, ແຕ່ໝາຍສຳຄັນຈະເກີດຂຶ້ນກັບຜູ້ເຊື່ອ. ພີ່ນ້ອງທັງຫຼາຍທີ່ເປັນຜູ້ເຊື່ອໃນອົງພະເຢຊູຄຣິດນີ້, ພີ່ນ້ອງສາມາດມີປະສົບການໃນໝາຍສຳຄັນ, ແລະ ໝາຍສຳຄັນຄັ້ງແລກອັນທຳອິດນີ້ ຄືໝາຍສຳຄັນຄືການໄລ່ຜີ, ຄືການຕໍ່ສູ້ວິນຍານ, ຄືການຕໍ່ສູ້ສົງຄາມຝ່າຍວິນຍານ, ຄືການທັບມ້າງກິດຈະການຂອງຊາຕານ ດ້ວຍນາມຊົງລິດຂອງພະເຢຊູ. ພະເຢຊູເວົ້າເອງ ແລະ ພະອົງບອກວ່າໝາຍສຳຄັນຈະເກີດຂຶ້ນກັບຜູ້ເຊື່ອເນາະ, ຜູ້ເຊື່ອທັງຫຼາຍ. ພີ່ນ້ອງຈະເຊື່ອໄວເຊື່ອຊ້າ, ຫາໄດ້ເຊື່ອປີມື້ນີ້ ຫຼື ເຊື່ອ 3 ປີ 30 ປີ, ຂໍພຽງແຕ່ມີຄວາມເຊື່ອເປັນຜູ້ເຊື່ອ, ພີ່ນ້ອງສາມາດມີສິດທິອຳນາດທີ່ຈະໄລ່ຜີ, ທັບມ້າງກິດຈະການຂອງຊາຕານ, ຜູກມັດວິນຍານຊົ່ວ. ເຮົາສາມາດກະທຳໄດ້. ບໍ່ໄດ້ໝາຍວ່າ ໂອ້ ເຊື່ອພະເຈົ້າ 20 30 ປີ ຈຶ່ງຈະມີລິດອຳນາດ. ບໍ່ແມ່ນ. ພະຄຳພີບໍ່ໄດ້ເວົ້າເຖິງປີການ. ພະເຢຊູ, ພະຄຳພີບໍ່ເວົ້າເຖິງນຳເບີ. ພະເຢຊູຂໍພຽງວ່າ ຖ້າເຮົາເຊື່ອເທົ່ານັ້ນ, ເຮົາເຊື່ອເທົ່ານັ້ນ, ເຮົາຈະເຫັນໝາຍສຳຄັນ ແລະ ການອັດສະຈັນ. ເຮົາເຊື່ອເທົ່ານັ້ນ, ເຮົາມີສິດທິອຳນາດຢູ່ເໜືອກຳລັງຂອງຊາຕານ. ເຮົາມີສິດທິອຳນາດຢູ່ເໜືອຄວາມຫຍຸ້ງຍາກທີ່ເຮົາກຳລັງປະເຊີນຢູ່ໃນຄອບຄົວ, ໃນຊີວິດຂອງເຮົາ. ພີ່ນ້ອງສາມາດມີສິດທິອຳນາດ, ພີ່ນ້ອງສາມາດມີໄຊຊະນະ ແລະ ມີກຳລັງເໜືອບັນຫາ, ເໜືອພາຍຸທີ່ມັນກຳລັງປະເຊີນເຂົ້າມາໃນຊີວິດຂອງເຮົາ. ຂໍພຽງແຕ່ພີ່ນ້ອງມີຄວາມເຊື່ອ ແລະ ເຂົ້າໃຈໃນຕົງຖ້ອຍພະຄຳຂອງພະເຈົ້າ. ມັນບໍ່ໄດ້ຍາກເກີນໄປ. ຢ່າສູ່ໃຊ້ຄວາມຄິດ ແລະ ທິດສະດີຕ້ອງພິຈາລະນາຫຼາຍສິ່ງຫຼາຍຢ່າງ. ພະເຢຊູເວົ້າສິ່ງໃດ, ພະຄຳຂອງພະເຈົ້າເວົ້າສິ່ງໃດ, ເຊື່ອໃນສິ່ງເຫຼົ່ານັ້ນ ແລະ ສິ່ງນັ້ນມັນຈະເກີດເປັນຈິງ. ແລະ ພະຄຳພີເວົ້າຢ່າງຊັດເຈນ ໝາຍສຳຄັນຈະເກີດຂຶ້ນກັບຜູ້ເຊື່ອ ເຂົາຈະຂັບໄລ່ຜີອອກໃນນາມຂອງເຮົາ. ນາມໃຜ? ໃນນາມພະເຢຊູ. ບໍ່ແມ່ນນາມຂອງພວກເຮົາຜູ້ເຊື່ອ, ບໍ່ແມ່ນນາມຊື່ອົງໃດ ຫຼືວ່າຜູ້ໃດ, ເປັນນາມຊື່ຂອງອົງພະເຢຊູເທົ່ານັ້ນ. ສະນັ້ນ ໃນການຕໍ່ສູ້ສົງຄາມຝ່າຍວິນຍານ, ໃນການໃຊ້ສິດທິອຳນາດ, ໃນການທີ່ຈະຮັບພະພອນ, ການຢຽວຢາຮັກສາ, ການປົດປ່ອຍ ຄືໃນນາມພະເຢຊູເທົ່ານັ້ນ. ບໍ່ມີນາມອື່ນໃດໃນໃຕ້ຟ້າສະຫວັນ, ໃນໂລກແຜ່ນດິນນີ້. ຄົນຈະເວົ້າເອີ້ນໃນນາມກະສັດ, ໃນນາມປະທານປະເທດ, ໃນນາມເຈົ້ານາຍ, ໃນນາມນາຍົກຜູ້ໃດກໍແລ້ວແຕ່, ແຕ່ບໍ່ມີນາມໃດທີ່ຢູ່ເໜືອນາມພະເຢຊູ. ສະນັ້ນ ໃນນາມຂອງພະເຢຊູ ພະອົງໄດ້ໃຫ້ສິດທິແກ່ທຸກຄົນທີ່ເຊື່ອໃນອົງພະເຢຊູຄຣິດແລ້ວ ແລະ ພີ່ນ້ອງສາມາດທີ່ຈະພົບການອັດສະຈັນ ແລະ ໝາຍສຳຄັນສິ່ງເຫຼົ່ານີ້ເກີດຂຶ້ນ ຄືເລີ່ມຈາກການຜູກມັດ, ການທັບມ້າງກິດຈະການ ແລະ ທຳລາຍ, ການໄລ່ວິນຍານຊົ່ວທັງຫຼາຍ ທີ່ມັນກຳລັງຄອບງຳຢູ່ໃນໂລກໃນແຜ່ນດິນນີ້. ເມື່ອໂຢບໄດ້ເຂົ້າໄປທູນຕໍ່ພະເຈົ້ານະມັດສະການ, ຊາຕານມັນກໍມາ. ພະເຈົ້າຖາມມັນວ່າ ມັນມາແຕ່ໃສ? ມັນບອກວ່າມັນວົນວຽນໄປມາ, ມັນທ່ຽວໄປມາໃນໂລກແຫ່ງນີ້. ແລະ ໃນພະຄຳຂອງພະເຈົ້າຢູ່ໃນ 1 ເປໂຕຣວ່າ ຊາຕານນີ້ມັນເໝືອນສິງໂຕ ທີ່ມັນເລາະລະແຝກສຽງຊອກຫາຄົນທີ່ມັນຈະກັດກິນໄດ້. ພີ່ນ້ອງທີ່ຮັກ, ອັນນີ້ເຮົາຈະສາມາດເຫັນກິດຈະການຂອງຊາຕານມັນໄປທົ່ວໂລກ, ແມ້ແຕ່ຢູ່ໃນໂບດ, ແມ້ແຕ່ໃນກຸ່ມອະທິຖານ, ໃນການຟື້ນຟູ, ໃນການສຳມະນາ, ໃນຄ້າຍ, ໃນແຄ້ມ, ຢູ່ໃນເຮືອນໃນຊານ, ຢູ່ບ່ອນໃດກໍແລ້ວແຕ່, ມັນເປັນວິນຍານ, ມັນສາມາດໄປຫຼອກ, ໄປຫຼອນ, ໄປລົບກວນ, ໄປນຳການວຸ່ນວາຍເຂົ້າມາ, ນຳການຄວາມສົງໄສເຂົ້າມາ, ນຳຄວາມບໍ່ກະຈ່າງແຈ້ງ, ປິດຫູປິດຕາມະນຸດທັງຫຼາຍ ທີ່ບໍ່ໃຫ້ຮູ້ຈັກອົງພະເຈົ້າ, ພະຜູ້ເປັນເຈົ້າຢ່າງແທ້ຈິງ. ຖ້າວ່າອີກອັນໜຶ່ງ, ການທຳງານຂອງຊາຕານຄືວ່າ ມັນປິດຫູບັງຕາຄຣິສຕຽນທັງຫຼາຍທີ່ຈະບໍ່ໃຫ້ເຂົ້າໃຈໃນຖ້ອຍພະຄຳຂອງພະເຈົ້າຢ່າງເລິກເຊິ່ງ. ໃນເມື່ອຄຣິສຕຽນບໍ່ເຂົ້າໃຈໃນຖ້ອຍພະຄຳຂອງພະເຈົ້າຢ່າງເລິກເຊິ່ງ, ເຮົາກໍມີການດຳເນີນຊີວິດທີ່ຜິດ. ເມື່ອມີຄວາມເຂົ້າໃຈຜິດ ແລະ ການສຳແດງຂອງຊີວິດ, ການດຳເນີນຊີວິດ, ແມ້ແຕ່ການຮັບໃຊ້, ການຕິດຕາມພະເຈົ້າກໍຜິດ. ເມື່ອຜິດແລ້ວກໍບໍ່ເຫັນຜົນສະທ້ອນ, ບໍ່ເຫັນຜົນທີ່ດີທີ່ຕອບມາ, ບໍ່ໄດ້ຮັບຜົນທີ່ດີທີ່ຕອບມາ. ຜົນທີ່ດີຄືຫຍັງ? ຄືຊີວິດທີ່ມີໄຊຊະນະ, ຄືຊີວິດທີ່ມີກຳລັງ, ຄືຊີວິດທີ່ມີເສລີພາບ, ຄືຊີວິດທີ່ມີຄວາມຊື່ນບານ, ທີ່ສາມາດຮັບໃຊ້ພະເຈົ້າ, ທີ່ສາມາດປະກາດນະມັດສະການພະເຈົ້າດ້ວຍເສລີພາບ, ດ້ວຍກຳລັງ, ດ້ວຍລິດອຳນາດ, ດ້ວຍຄວາມຊື່ນຊົມຍິນດີ. ເມື່ອເຮົານະມັດສະການພະເຈົ້າ, ເມື່ອເຮົາເທດເຮົາສອນ, ເມື່ອເຮົາໄປປະກາດ, ເມື່ອເຮົາອະທິຖານ, ເມື່ອເຮົາເຂົ້າໃນກຸ່ມນ້ອຍໃນການອະທິຖານ fellowship ສາມັກຄີທຳ. ພີ່ນ້ອງທີ່ຮັກ, ສະນັ້ນການເຂົ້າໃຈໃນຖ້ອຍພະຄຳຂອງພະເຈົ້ານີ້ເປັນສິ່ງທີ່ສຳຄັນ. ເມື່ອພະເຢຊູບອກວ່າພະອົງຈະໃຫ້ເຮົານີ້ນະ ມີອຳນາດເໜືອແມງງອດ ຫຼື ງູ, ເວົ້າເຖິງຊາຕານ ແລະ ວິນຍານຊົ່ວ. ແລະ ພະຄຳພະເຢຊູກໍເວົ້າອີກໃນມາລະໂກ, ເຂົາຈະຂັບໄລ່ຜີອອກໄດ້ໃນນາມ, ເຂົາຈະຂັບໄລ່ຜີອອກໃນນາມຂອງເຮົາ, ເຂົາຈະປາກພາສາແປກໆໄດ້. ເບິ່ງອີກຂໍ້ຕໍ່ໄປ, ເຂົາຈະຈັບງູໄດ້. ຢູ່ທີ່ນີ້ເປັນການປຽບທຽບ, ເຂົາຈະຈັບງູໄດ້. ຈັບງູນີ້ບໍ່ໄດ້ໝາຍເຮົາ ງູໂຕໃຫຍ່ເຮົາເອົາມືໄປຈັບ, ບໍ່ໄດ້ໝາຍວ່າເປັນເນື້ອໜັງເອົາມືໄປຈັບ. ການຈັບງູ, ງູນັ້ນເວົ້າເຖິງຊາຕານວິນຍານຊົ່ວ. ແລະ ມືນີ້ນະ ເວົ້າເຖິງພະເຈົ້າໃຫ້ເຮົານະ ມີສິດທິອຳນາດຈະຈັບ, ຈະບີບມັນ. ພີ່ນ້ອງເຄີຍໄດ້ຍິນເນາະ ທີ່ເຮົາມັກເວົ້າ, ເຮົາໄດ້ຍິນທີ່ຫຼາຍຄັ້ງຢູ່ໃນ ເປັນຄຳເວົ້າ